ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ໄດ້ລາຍງານຄວາມພ້ອມໃນການປ້ອງກັນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນການຈັດງານບຸນນະມັດສະການພະທາດຫຼວງປະຈຳປີ 2025 ເຊິ່ງໃນນັ້ນໄດ້ວາງກຳລັງປ້ອງກັນໃນງານບຸນຈຳນວນ 2,000 ກວ່າສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບທາງແຍກ, ປະຈຳປ້ອມເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ກອງບັນຊາການປ້ອງກັນຄວາມສະຫງົບເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ. ພາຍຫຼັງທີ່ໄດ້ຮັບການຕົກລົງມອບຄວາມຮັບຜິດຊອບ ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງຂ້າພະເຈົ້າ ກໍໄດ້ມີການ ເອີ້ນວ່າແຕ່ງຕັ້ງຄະນະຮັບຜິດຊອບ ຈັດວາງກຳລັງ ກຽມພ້ອມກຳລັງ ທັງສອງກຳລັງເນາະ ການຮັບປະກັນຄວາມສະຫງົບ ເອີ້ນວ່າກຳລັງພວກເຮົາກໍໄດ້ປະກອບສ່ວນກໍ 2,000 ກວ່າສະຫາຍໃນການກະກຽມເຂົ້າຮ່ວມ ແລ້ວຈັດວາງໃສ່ໃນສອງຈຸດທີ່ທາງອະນຸກຳມະການຈັດງານບຸນພວກເຮົາກະກຽມ ເປັນວ່າໜຶ່ງນະເປັນຈຸດເດີ່ນພະທາດຫຼວງນີ້ລະ ເດີ່ນສະໜາມຫຼວງນີ້ ບ່ອນຈະຈັດງານວາງສະແດງສິນຄ້າ ແລະ ງານສະແດງຕ່າງໆເນາະ ອັນນີ້ຢູ່ໃນຈຸດນີ້. ສອງ ແລະ ແມ່ນຈຸດຢູ່ສູນການຄ້າລາວໄອເຕັກ ຈະວາງສະແດງສິນຄ້າ ກໍຄືໄດ້ທາງຄະນະຮັບຜິດຊອບໄດ້ສະເໜີໄປແລ້ວນັ້ນ ຖືວ່າມາຮອດຈຸດໄລຍະນີ້ນີ້ກໍແມ່ນມີຄວາມພ້ອມ 100 ເປີເຊັນນັ້ນແຫຼະ ເລື່ອງກຳລັງຂອງເຮົາໃນການຈັດວາງ ໃນການຂຶ້ນແຜນແຕ່ລະຈຸດແຕ່ລະບ່ອນເພື່ອຮັບປະກັນຄວາມສະຫງົບ. ແຕ່ເຖິງເລື່ອງໃຫຍ່ກໍຢ່າ ເພາະວ່າພວກເຮົາເຂົ້າໃຈວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຖ້າວ່າມອບໃຫ້ແຕ່ສອງກຳລັງຂອງເຮົານີ້ ກໍຄິດວ່າມັນກໍຍັງພົບຄວາມຫຍຸ້ງຍາກຢູ່. ກໍຂໍຮຽກຮ້ອງໃຫ້ບັນດາທ່ານ ການຈັດຕັ້ງທຸກພາກສ່ວນນັ້ນແຫຼະ ພະນັກງານ ລັດຖະກອນ ພໍ່ແມ່ປະຊາຊົນ ທະຫານ ຕຳຫຼວດທຸກພາກສ່ວນໃຫ້ຄວາມຮ່ວມມືຫັ້ນແຫຼະ ເປັນອັນໜຶ່ງອັນດຽວກັນ. ເອີ້ນວ່າ ເພິ່ນວ່າກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແມ່ນຢູ່ທົ່ວປວງຊົນຮອບດ້ານ. ອັນນີ້ຂ້າພະເຈົ້າຄິດວ່າເປັນຄວາມຈຳເປັນທີ່ພວກເຮົາຈະຕ້ອງຮ່ວມກັນ. ຈັ່ງຊັ້ນໃນໂອກາດທີ່ມີຄວາມໝາຍນີ້ທີ່ໄດ້ແຈ້ງຕໍ່ສື່ມວນຊົນນີ້ ຂ້າພະເຈົ້າໃນນາມຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ກໍຂໍຮຽກຮ້ອງມາຍັງບັນດາທ່ານ ນັບທັງຜູ້ປະກອບການຕ່າງໆ ກໍວ່າໃຫ້ປະຕິບັດຕາມ ສຳຄັນລະແມ່ນໜຶ່ງ ລະບຽບທີ່ທາງຄະນະຮັບຜິດຊອບຂອງເຮົາໄດ້ແຈ້ງໄປແລ້ວ ໄດ້ມີໄປແລ້ວ ວາງລະບຽບມາແລ້ວ. ອັນສອງ ຄຳແຈ້ງການກ່ຽວກັບການຄ້າຂາຍອີ່ຫຍັງຕ່າງໆທີ່ບໍ່ຖືກຕ້ອງ ອັນນີ້ທາງຄະນະຮັບຜິດຊອບທາງພະແນກການຄ້າໄດ້ອອກໄປແລ້ວ ຂໍໃຫ້ພວກເຮົາສືບຕໍ່ໃນການຈັດຕັ້ງປະຕິບັດ. ສຳລັບຄະນະກຳມະການພວກເຮົາກໍຈະມີແຈ້ງການໜຶ່ງຕື່ມ ເພື່ອເປັນການເປັນບ່ອນອີງ ໃນໃຫ້ບັນດາທ່ານ ທາງຄະນະຮັບຜິດຊອບຈັດງານກໍແລ້ວແຕ່ ຫຼືວ່າພໍ່ແມ່ປະຊາຊົນທຸກພາກສ່ວນ ຊາວລາວ ຄືຊາວຕ່າງປະເທດທີ່ມາທ່ຽວໃນງານບຸນ ໃຫ້ມີຄວາມຮັບຜິດຊອບຕໍ່ຕົນເອງ, ມີຄວາມຮັບຜິດຊອບຕໍ່ສັງຄົມ ໃນການຮັບປະກັນຄວາມສະຫງົບ ຄວາມປອດໄພ. ລະອຽດແຈ້ງການກໍຊິເວົ້າຕື່ມເນາະ, ໂດຍສະເພາະແມ່ນເຮົາມາທ່ຽວງານບຸນໃນຄຳລະບຽບຂອງເຮົາເພິ່ນວາງແຫຼະເນາະ, ກໍຂໍຮຽກຮ້ອງໃຫ້ທາງແຕ່ລະບ້ານ ແຕ່ລະການຈັດຕັ້ງ ນຳເອົາໄປເຜີຍແຜ່ຕື່ມ, ກໍບອກໃຫ້ທາງສື່ມວນຊົນໄດ້ໄປຜ່ານຕື່ມໃນທຸກສື່ ເພື່ອໃຫ້ພໍ່ແມ່ປະຊາຊົນ ຫຼືວ່າຊາວລາວ ຊາວຕ່າງປະເທດທີ່ເຂົ້າມາທ່ອງທ່ຽວໃນງານບຸນນີ້ຮັບຮູ້ ແລະ ເຂົ້າໃຈພ້ອມກັນປະຕິບັດ ເພື່ອເຮັດໃຫ້ໄດ້ຮັບປະກັນບໍ່ໃຫ້ມີບັນຫາສິ່ງທີ່ບໍ່ເພິ່ງປາດຖະໜາເກີດຂຶ້ນຫັ້ນລະນະ. ອັນນັ້ນຂ້າພະເຈົ້າຢາກເວົ້າໂດຍຫຍໍ້ຊັ້ນໆລະ. ສຳລັບກຳລັງປ້ອງກັນພວກເຮົານີ້ກໍມີຄວາມພ້ອມ 100 ເປີເຊັນ. ທ່ານ ພົນຈັດຕະວາ ບົວພັນ ຟອງມະນີ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານ, ພໍ່ຄ້າຊາວຂາຍ ລວມທັງຊາວຕ່າງປະເທດ ຈົ່ງປະຕິບັດຕາມກົດລະບຽບທີ່ທາງຄະນະກຳມະການຈັດງານບຸນວາງອອກຢ່າງເຂັ້ມງວດ, ເປັນຕົ້ນແມ່ນຕ້ອງມີຄວາມຮັບຜິດຊອບຕໍ່ຕົນເອງ, ຕໍ່ບຸກຄົນອ້ອມຂ້າງ. ການມາທ່ຽວງານບຸນ ຂໍໃຫ້ບັນດາທ່ານທ່ຽວຊົມດ້ວຍຄວາມເບີກບານມ່ວນຊື່ນ, ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ພິທີຖະແຫຼງຂ່າວການຈັດງານປະເພນີບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ມີຂຶ້ນໃນວັນທີ 21 ຕຸລານີ້ ທີ່ເດີ່ນພະທາດຫຼວງວຽງຈັນ. ໃນພິທີ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວວ່າ ບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ຈະຈັດໃຫ້ມີຫຼາຍກິດຈະກຳ, ໂດຍສະເພາະກິດຈະກຳອະນຸລັກວັດທະນະທຳອັນດີງາມ, ສົ່ງເສີມການທ່ອງທ່ຽວລາວທ່ຽວລາວ, ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ວັນທີ 1 ຫາ 5 ພະຈິກ 2025. ໃນວັນທີ 1 ພະຈິກ ເວລາ 16 ໂມງ 30 ນາທີເປັນຕົ້ນໄປ ເປັນມື້ເລີ່ມງານ, ວັນທີ 2 ພະຈິກ ເວລາ 16 ໂມງ 30 ນາທີ ສືບຕໍ່ຄົບງານຕາມປະເພນີ, ວັນທີ 3 ພະຈິກ ເວລາ 16 ໂມງ 30 ນາທີ ຈະມີພິທີສູດປະລິຕະມົງຄຸນທີ່ພະທາດຫຼວງ, ວັນທີ 4 ພະຈິກ ເວລາ 13 ໂມງ 30 ນາທີ ຈະມີພິທີແຫ່ຜາສາດເຜິ້ງ ແລະ ໃນວັນທີ 5 ພະຈິກ ເວລາ 7 ໂມງ ຈະມີພິທີໃສ່ບາດຖວາຍສັງຄະທານ, ຮອດເວລາ 13 ໂມງ 00 ນາທີ ຈະມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ. ຫຼັງຈາກນັ້ນເວລາ 19 ໂມງ ຈະມີພິທີວຽນທຽນ ແລະ ຈຸດທູບທຽນບັ້ງໄຟສັກກາລະບູຊາອົງພະທາດ. ຈຸດປະສົງລະດັບຄາດໝາຍຂອງການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າ, ອັນທີໜຶ່ງ ແມ່ນເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກ, ປົກປັກຮັກສາ, ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ສອງ ເພື່ອສະເຫຼີມສະຫຼອງຄຳນັບຮັບຕ້ອນສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ ກໍຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສາມ ຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາ, ປົກປັກຮັກສາ, ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ. ສີ່ ຮັບປະກັນຄວາມສະຫງົບປອດໄພຮອບດ້ານ, ຄວາມເປັນລະບຽບຮຽບຮ້ອຍ ແລະ ສະອາດ, ປາສະຈາກຂີ້ເຫຍື້ອສິ່ງເສດເຫຼືອ ໃນເຂດຈັດງານບຸນປະເພນີ ເປັນຕົ້ນບໍລິເວນເດີ່ນພະທາດຫຼວງ, ເດີ່ນສະໜາມຫຼວງ, ບັນດາບ້ານບໍລິເວນອ້ອມຂ້າງ ແລະ ສະຖານທີ່ສາທາລະນະຕ່າງໆ. ຫ້າ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຂອງຄອບຄົວຕົວແບບ. ສຳລັບວາລະການຈັດງານບຸນປະເພນີບຸນນະມັດສະການພະທາດຫຼວງ ລວມມີສາມກິດຈະກຳໃຫຍ່ຕົ້ນຕໍ ຄືດັ່ງນີ້. ໜຶ່ງ ກິດຈະກຳສືບຕໍ່ຕາມຮີດຄອງປະເພນີອັນດີງາມ ເຊິ່ງຈະຈັດຂຶ້ນເປັນເວລາ 5 ວັນ, ເລີ່ມແຕ່ມື້ຂຶ້ນ 11 ຄ່ຳ ຫາ 15 ຄ່ຳ ເດືອນ 12 ລາວ, ເຊິ່ງກົງກັບວັນທີ 1 ຫາວັນທີ 5 ພະຈິກ, ໂດຍມີກິດຈະກຳທາງດ້ານປະເພນີດັ່ງນີ້. ວັນທີ 1 ພະຈິກ ປີ 2025 ເວລາ 16 ໂມງ 30 ພິທີເປີດງານບຸນນະມັດສະການພະທາດຫຼວງ ແລະ ວາງສະແດງສິນຄ້າປະຈຳປີ 2025 ຢ່າງເປັນທາງການ. ວັນທີ 2 ພະຈິກ ປີ 2025 ສືບຕໍ່ຄົບງານຕາມປະເພນີ. ວັນທີ 3 ພະຈິກ ປີ 2025 ເວລາ 16 ໂມງ ພິທີສູດປະລິຕະມົງຄຸນທີ່ດ້ານໃນກົມມະລຽນພະທາດຫຼວງ. ວັນທີ 4 ພະຈິກ ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ພິທີແຫ່ຜາສາດເຜິ້ງ. ສຳລັບພິທີແຫ່ຜາສາດເຜິ້ງປີ 2025 ນີ້ ຄະນະກຳມະການຮັບຜິດຊອບຈັດງານບຸນຈະໄດ້ຈັດຕັ້ງການແຫ່ຜາສາດເຜິ້ງທັງສອງຮອບຄູ່ຂະໜານກັນໄປພ້ອມໆກັນ. ໝາຍຄວາມວ່າຮອບທີໜຶ່ງແມ່ນແຫ່ຜາສາດເຜິ້ງເຂົ້າສັກກາລະບູຊາຢູ່ດ້ານໃນກົມມະລຽນພະທາດຫຼວງ ແລະ ຮອບທີສອງແມ່ນແຫ່ຜາສາດເຜິ້ງອ້ອມບໍລິເວນກົມມະລຽນພະທາດຫຼວງຢູ່ດ້ານນອກເນາະ. ເນື່ອງຈາກວ່າຊາວພຸດ ກໍຄືປະຊາຊົນລາວຊາວນະຄອນຫຼວງວຽງຈັນຂອງພວກເຮົາ ໄດ້ມີສັດທາເຂົ້າມາສັກກາລະບູຊາພະທາດຫຼວງນັບມື້ນັບເພີ່ມຂຶ້ນ. ແລະ ວັນທີ 5 ພະຈິກ ເວລາ 7 ໂມງເຊົ້າເປັນຕົ້ນໄປ ແມ່ນພິທີໃສ່ບາດຖວາຍສັງຄະທານ. ເວລາ 13 ໂມງ ພິທີແຫ່ລູກຄີ ແລະ ກິລາຕີຄີຕາມປະເພນີ. ເວລາ 19 ໂມງ ພິທີວຽນທຽນ, ຈູດທູບທຽນ ແລະ ບັ້ງໄຟປະເພນີສັກກາລະບູຊາພະທາດຫຼວງ. ສຳລັບບັ້ງໄຟປະເພນີສັກກາລະບູຊາພະທາດຫຼວງ ສະເພາະປີນີ້ແມ່ນຈູດສະເພາະບັ້ງໄຟປະເພນີສັກກາລະບູຊາພະທາດຫຼວງ, ຈະບໍ່ໄດ້ຈູດບັ້ງໄຟປະຍຸກ ຫຼືວ່າບັ້ງໄຟສະໄໝໃໝ່, ເພາະວ່າບຸນນະມັດສະການພະທາດຫຼວງແມ່ນບຸນປະເພນີທີ່ສືບທອດມາແຕ່ບູຮານນະການອັນດົນນານມາແລ້ວ. ທ່ານນາງ ວຽງພອນ ແກ້ວຄູນສີ ຍັງກ່າວວ່າ ພາຍໃນງານຈະຈັດງານວາງສະແດງສິນຄ້າ ແລະ ຜະລິດຕະພັນຕົວແບບຢູ່ເດີ່ນທາດຫຼວງ ເປັນຕົ້ນງານວາງສະແດງການທ່ອງທ່ຽວນະວັດຕະກຳໃໝ່, ສິນຄ້າໂອດອບ, ສິນຄ້າຄອບຄົວຕົວແບບ, ສິນຄ້າຜະລິດຕະພັນພາຍໃນ ແລະ ວາງສະແດງສິນຄ້າຈາກປະເທດເພື່ອນມິດ. ຄາດຄະເນມີຫ້ອງວາງສະແດງທັງໝົດ 1,100 ຫ້ອງ. ນອກນີ້ຍັງມີປະເພດສິນຄ້າພື້ນເມືອງ, ອາຫານພື້ນເມືອງ, ເຂົ້າຫຼາມ, ປີ້ງໄກ່, ຕົ້ມໄກ່ ແລະ ອື່ນໆ. ສ່ວນຢູ່ສູນວາງສະແດງສິນຄ້າລາວໄອເຕັກ ມີ 200 ຫ້ອງວາງສະແດງ. ບຸນນະມັດສະການພະທາດຫຼວງວຽງຈັນ ຈັດຂຶ້ນເພື່ອເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ, ເພື່ອໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງ ໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ທັງເປັນການສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ນະຄອນຫຼວງວຽງຈັນ ຄົບຮອບ 465 ປີ. ພ້ອມນີ້ກໍເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ສະເໜີບັນດາທ່ານຮ່ວມເປັນເຈົ້າພາບປະຕິບັດກົດລະບຽບຂອງງານບຸນຢ່າງເຂັ້ມງວດ, ເປັນຕົ້ນການຂາບໄຫວ້ສັກກາລະບູຊາພະທາດຫຼວງຖືກຕ້ອງຕາມຮີດຄອງປະເພນີທີ່ເຄີຍປະຕິບັດມາແຕ່ດົນນານ, ພິທີແຫ່ປາສາດເຜິ້ງຖືກຕ້ອງ, ຕີຄີໃສ່ບາດ ແລະ ວຽນທຽນຕາມປະເພນີວັດທະນະທຳອັນເປັນມູນເຊື້ອຂອງຊາດລາວ ກໍຄືຊາວນະຄອນຫຼວງວຽງຈັນ ແລະ ຊາວພຸດທະສາສະນິກະຊົນ. ສອງ, ຮູບແບບຜາສາດເຜິ້ງ ຄວນຮັກສາໄດ້ເອກະລັກມູນເຊື້ອມາແຕ່ດົນນານ ດ້ວຍຮູບຊົງຜາສາດເຜິ້ງແບບແອວຂັນ, ໂດຍການນຳໃຊ້ວັດຖຸຈາກທຳມະຊາດ ເຊັ່ນ ຫຍວກກ້ວຍ, ດອກເຜິ້ງສົດຈາກຂີ້ເຜິ້ງ, ດອກໄມ້ສົດ, ບໍ່ຄວນນຳໃຊ້ໂຟມ ຫຼື ພລາສຕິກ, ບໍ່ຄວນໃຊ້ປ້າຍ ຫຼື ສັນຍະລັກໃດໜຶ່ງ, ປ້າຍໂຄສະນາ ເຂົ້າໃນພິທີແຫ່ຜາສາດເຜິ້ງ, ເຊິ່ງເຫັນວ່າບໍ່ສວຍງາມ, ບໍ່ສອດຄ່ອງກັບປະເພນີປະຕິບັດ. ຄວນສັກກາລະບູຊາດ້ວຍຜາສາດເຜິ້ງ, ດ້ວຍໝາກເບັງ, ດອກໄມ້ສົດທີ່ເປັນເອກະລັກຂອງຊາດເທົ່ານັ້ນ. ສາມ, ບໍ່ຄວນໄຕ້ທຽນໃສ່ຕີນພະທາດຫຼວງ ແລະ ອົງພະພຸດທະຮູບ. ຄວນໄຕ້ທຽນໃສ່ຮາງເຫຼັກສຳລັບໄຕ້ທຽນທີ່ຄະນະກຳມະການ ກໍຄືຄະນະຮັບຜິດຊອບໄດ້ກະກຽມໄວ້ໃຫ້. ສີ່, ການແຕ່ງກາຍ. ຕະຫຼອດໄລຍະງານບຸນປະເພນີບຸນພະທາດຫຼວງ, ເຊິ່ງເປັນປາງບຸນໃຫຍ່, ເປັນບຸນຂອງມະຫາຊົນ, ເປັນບຸນສຳຄັນຂອງຊາດ, ຮຽກຮ້ອງຂໍການຮ່ວມມືຈາກບັນດາທ່ານຍິງ, ທ່ານຊາຍ, ລູກຫຼານຍິງຊາຍນ້ອຍໃຫຍ່ ກໍຄືນັກທ່ອງທ່ຽວ, ທ່ານຍິງ, ທ່ານຊາຍ ແຕ່ງກາຍດ້ວຍຊຸດປະຈຳຊາດ, ຊຸດບັນດາເຜົ່າອັນງົດງາມ, ຖືກຕ້ອງ ແລະ ມີຄວາມເປັນເອກະລັກ ດ້ວຍຄວາມເອກອ້າງທະນົງໃຈສູງສຸດຂອງວັດທະນະທຳການແຕ່ງກາຍ ອັນເປັນມູນເຊື້ອຂອງຊາດລາວບັນດາເຜົ່າ, ດ້ວຍສີສັນທີ່ເປັນສິລິມຸງຄຸນ. ເພດຍິງຄວນນຸ່ງສິ້ນມີຫົວມີຕີນດ່ຽງແພ, ບໍ່ຄວນນຸ່ງເສື້ອສິ້ນສັ້ນເຂີນ ຫຼືວ່າບາງຈົນເກີນໄປ. ເພດຊາຍນຸ່ງໂສ້ງຂາຍາວ, ນຸ່ງເສື້ອສຸພາບ ຫຼື ຊຸດປະຈຳຊາດສຳລັບເພດຊາຍ ຫຼື ນຸ່ງຜ້າສະໂຫຼ່ງ. ຫ້າ, ການເຂົ້າຮ່ວມພິທີໃສ່ບາດ, ຖວາຍສັງຄະທານ ຄວນນຳໃຊ້ໂອຂັນຕາມປະເພນີປະຕິບັດມາແຕ່ບູຮານຂອງຊາວພຸດ ກໍຄືຊາວລາວ ແລະ ຊາວນະຄອນຫຼວງວຽງຈັນ. ຫົກ, ການໂຄສະນາສິນຄ້າບໍລິການຕາມຫ້າງຮ້ານ, ຫົວໜ່ວຍທຸລະກິດທັງໝົດ ແມ່ນສົ່ງເສີມການນຳໃຊ້ພາສາລາວທີ່ຖືກຕ້ອງ ແລະ ຮຽກຮ້ອງໃຫ້ທ່ານທີ່ມີຈຸດປະສົງໂຄສະນາດ້ວຍປ້າຍ ຕາມຫ້າງຮ້ານມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເລີ່ມແຕ່ມື້ອື່ນເປັນຕົ້ນໄປ. ເຈັດ, ການນຳໃຊ້ເຄື່ອງຂະຫຍາຍສຽງແຕ່ລະປະເພດ ຮຽກຮ້ອງໃຫ້ມາຂໍອະນຸຍາດນຳຄະນະກຳມະການ ກໍຄືພະແນກວັດທະນະທຳ ແລະ ການທ່ອງທ່ຽວ. ໃນນີ້ໃຫ້ເອົາໃຈໃສ່ເປີດເຄື່ອງສຽງບໍ່ເກີນ 80 ເດຊິເບວ ແລະ ຮອດເວລາ 23 ໂມງ 30 ສະເໜີໃຫ້ທ່ານປິດ ຫຼືວ່າມອດເຄື່ອງສຽງທຸກໆວັນ. ບັນດາຫ້າງຮ້ານຕ່າງໆ ມີເງື່ອນໄຂນຳໃຊ້ເຄື່ອງຂະຫຍາຍສຽງໜຶ່ງຊຸດ ຫຼືວ່າໜຶ່ງໜ່ວຍຕໍ່ໜຶ່ງຮ້ານເທົ່ານັ້ນ, ລວມທັງດ້ານໃນ ແລະ ດ້ານນອກບໍລິເວນອ້ອມຮອບສະຖານທີ່ຈັດງານ. ແປດ, ການນຳໃຊ້ກ້ອງຖ່າຍພາບມຸມສູງ. ສຳລັບການນຳໃຊ້ກ້ອງຖ່າຍພາບມຸມສູງ ຕ້ອງໄດ້ມາຂໍອະນຸຍາດນຳຄະນະກຳມະການຈັດງານຢ່າງໜ້ອຍ 2 ວັນ. ຖ້າຫາກວ່າກ້ອງຖ່າຍພາບມຸມສູງຫາກບໍ່ໄດ້ອະນຸຍາດແລ້ວ, ຄະນະກຳມະການພວກເຮົາຈະບໍ່ອະນຸຍາດໃຫ້ທ່ານຖ່າຍພາບດ້ວຍກ້ອງມຸມສູງ. ທັງນີ້ກໍເພື່ອຮັບປະກັນຄວາມສະຫງົບ, ຄວາມປອດໄພຂອງມະຫາຊົນທີ່ເຂົ້າຮ່ວມໃນງານບຸນນະມັດສະການພະທາດຫຼວງໃນປີນີ້. ບຸນນະມັດສະການພະທາດຫຼວງວຽງຈັນໃນປີນີ້, ຄະນະຮັບຜິດຊອບຈັດງານໄດ້ອອກຂໍ້ຫ້າມຕ່າງໆ ເພື່ອຄວາມເປັນລະບຽບຮຽບຮ້ອຍ, ໂດຍສະເພາະບໍ່ອະນຸຍາດໃຫ້ມີຮ້ານສັດປຸມເປົ້າ, ຄ້ອງຄໍເປັດ ແລະ ສາວນ້ອຍຕົກນ້ຳ. ສຳລັບປວງຊົນທັງພາຍໃນ ແລະ ຕ່າງປະເທດທີ່ຈະມາຮ່ວມໃນງານບຸນ ຕ້ອງໄດ້ປະຕິບັດຕາມກົດລະບຽບຂອງງານບຸນຢ່າງເຂັ້ມງວດ ເປັນຕົ້ນ ການນຸ່ງຖືໃນການເຂົ້າຂາບໄຫວ້ສັກກາລະບູຊາ, ມາແຫ່ຜາສາດເຜິ້ງ, ຕີຄີຕັກບາດ ແລະ ວຽນທຽນ, ໃຫ້ປະຕິບັດຕາມວັດທະນະທຳຂະໜົບທຳນຽມຂອງລາວ, ໂດຍຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ ແລະ ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂຫຼງທີ່ເປັນເອກະລັກຂອງຄົນລາວ. ນອກນັ້ນກໍຂໍໃຫ້ປະຕິບັດຕາມແຈ້ງການລະບຽບການຂໍ້ຫ້າມຕ່າງໆ ທີ່ອະນຸກຳມະການໄດ້ກຳນົດໄວ້. ເພື່ອປະຕິບັດຕາມຮີດຄອງປະເພນີ ແລະ ສືບສານວິທີປະຕິບັດໃຫ້ຄົນຮຸ່ນຫຼັງໄດ້ຮູ້ຈັກ ແລະ ເຂົ້າໃຈກັບບຸນປະເພນີລາວ, ມາໃນວັນທີ 18 ຫາ 19 ຕຸລາ 2025 ຢູ່ທີ່ວັດບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ໄດ້ຈັດງານບຸນມະຫາກະຖິນສາມັກຄີ ໂດຍການນຳພາ ແລະ ເປັນເຈົ້າພາບຫຼັກຮ່ວມກັນຂອງຄະນະສົງສູນກາງ, ການນຳພັກລັດ ແລະ ພາກສ່ວນນັກທຸລະກິດ, ນຳພາໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຂົນຂວາຍຮ່ວມກັບເຈົ້າສັດທາຕັ້ງກອງກະຖິນ ຢູ່ທີ່ວັດສີສະເກດ ນະຄອນຫຼວງຈັນ ຕັ້ງແຕ່ວັນທີ 14 ຫາ 15 ຕຸລາ ແລ້ວນຳໄປທອດຖວາຍໃຫ້ແກ່ວັດບ້ານສາມັກຄີໄຊ ເມືອງຊຽງເງິນ ໃນວັນທີ 18 ຕຸລາ 2025 ໂດຍການນຳພາຄະນະສັດທາຂອງພະອາຈານໃຫຍ່ ບຸນເສີຍ ເຜົ່າພາສິດ ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ປະທານອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ, ມີຄອບຄົວທ່ານ ຄຳໄລ ສີປະເສີດ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ພ້ອມດ້ວຍພັນລະຍາ ທ່ານນາງ ຄຳຮວຍ ສີປະເສີດ, ຄອບຄົວທ່ານ ພູວົງ ພະມິສິດ, ທ່ານ ສົມລິດ ສີປະເສີດ, ສົມທົບກັບສັດທາຈາກການນຳແຂວງຫຼວງພະບາງ, ຊາວເມືອງຊຽງເງິນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ ເພື່ອເຕົ້າໂຮມຄວາມສາມັກຄີ, ຕັກບາດໃນຕອນເຊົ້າ. ຫຼັງຈາກນັ້ນກໍໄດ້ນຳພາແຫ່ກອງກະຖິນມະຫາສາມັກຄີເຂົ້າຫາວັດ ແລະ ແຫ່ອ້ອມພັດທະສິມມາສາມຮອບ ກ່ອນນຳໄປເຮັດພິທີກຳທາງສາສະໜາ ທອດຖວາຍແດ່ພະສົງພາຍໃນວັດສາມັກຄີໄຊ. ແຕ່ໃນການເຮັດບຸນກະຖິນສາມັກຄີເທື່ອນີ້ ກໍເພື່ອເຕົ້າລວມຄວາມສາມັກຄີລະຫວ່າງອອກຕົນຍາດໂຍມ ແລະ ກໍເຈົ້າພາບສັດທາທັງຫຼາຍ ກໍຄືຈາກນະຄອນຫຼວງວຽງຈັນ ແລະ ກໍແຂວງຫຼວງພະບາງ, ເວົ້າລວມວ່າສະເພາະກໍຄືເມືອງຊຽງເງິນຂອງບ້ານສາມັກຄີໄຊແຫ່ງນີ້ ທີ່ມີສ່ວນຮ່ວມ ແລະ ກໍລະດົມທຶນຈາກການນຳພັກລັດຂັ້ນສູງ, ກໍຍົກຕົວຢ່າງກໍຄືໃນທາງນະຄອນຫຼວງວຽງຈັນ ກໍໂດຍການນຳພາຂອງພະອາຈານໃຫຍ່ ມະຫາເວດ ມະເສໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນຜູ້ຊີ້ນຳນຳພາ ປຸກລະດົມສາຍທານສັດທາ ລູກຫຼານ ສິດສານຸສິດທັງຫຼາຍທັງປວງ ຕະຫຼອດເຖິງອອກຕົນຍາດໂຍມຊາວນະຄອນຫຼວງວຽງຈັນ ໄດ້ມີສ່ວນຮ່ວມ ເພື່ອການລະດົມທຶນມາທອດຖວາຍພະມະຫາກະຖິນໃນຄັ້ງນີ້. ທາງຝ່າຍຍາດໂຍມກໍມີທ່ານ ຄຳໄລ ສີປະເສີດ ພ້ອມດ້ວຍຄອບຄົວ ແລະ ກໍສິດສານຸສິດ ບໍລິສັດ ຫ້າງຮ້ານຕ່າງໆ ທີ່ມີສ່ວນຮ່ວມເພື່ອລະດົມທຶນເຂົ້າມາ ມີສ່ວນຮ່ວມໃນການກໍ່ສ້າງບູລະນະປະຕິສັງຂອນສ້າງສາວັດວາພຸດທະສາສະໜາແຫ່ງນີ້ ແລະ ໃນນັ້ນກໍມີທັງແຂວງຫຼວງພະບາງ ກໍຄືການນຳຂັ້ນສູງ ທາງຝ່າຍບັນປະສິດ ຄື ຍາທ່ານສົງໃຫຍ່ ອ່ອນແກ້ວ ສິດທິວົງ ແລະ ເປັນຜູ້ນຳ ຜູ້ຊີ້ນຳນຳພາປຸກລະດົມອອກຕົນຍາດໂຍມສາຍທານສັດທາຈາກນະຄອນຫຼວງວຽງຈັນ ແລະ ນອກນັ້ນກໍມີທ່ານ ປອງ ອ ບຸນເຫຼືອ ສິນໄຊ ວໍລະວົງ ພ້ອມດ້ວຍຄອບຄົວ ທີ່ໄດ້ນຳພາອອກຕົນຍາດໂຍມການຈັດຕັ້ງຂອງແຂວງຫຼວງພະບາງ ໄດ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມ ກໍເພື່ອມາທອດຖວາຍໃນມື້ນີ້ ກໍຖືວ່າເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ສ້າງຄວາມສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ. ເພິ່ນວ່າ ສາມັກຄີ ສະມາຄານະ ຕາໂປ ສຸໂຂ ຄວາມສະໝານສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ແລະ ກໍທຸກຢ່າງກໍເກີດຈາກປັດໄຈອອກນີ້ ແລະ ໃນນີ້ ໃນວັດສາມັກຄີໄຊແຫ່ງນີ້ ເມືອງຊຽງເງິນນີ້ ເພິ່ນກໍໄດ້ສ້າງພະທາດສີມາ ຍັງບໍ່ທັນແລ້ວ. ດັ່ງນັ້ນ ເຮົາທ່ານທັງຫຼາຍໄດ້ມີສ່ວນຮ່ວມໃນງານຜ້າມະຫາກະຖິນນີ້ ກໍຖືວ່າເປັນອີກວຽກງານໜຶ່ງທີ່ໄດ້ເຮົາເຕົ້າລວມຄຸນງາມຄວາມດີ ສ້າງຄວາມສະໝານສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ ເວົ້າລວມວ່າສະເພາະກໍຄືເມືອງຊຽງເງິນ. ກະທັງນັ້ນ ໃນມື້ນີ້ກໍຖືວ່າເປັນວາລະທີ່ເຮົາໄດ້ນຳເອົາກອງຜ້າມະຫາກະຖິນມາທອດຖວາຍ ນະ ທີ່ນີ້ ກໍຖືວ່າໄດ້ຄວາມສະໝານສາມັກຄີ ໄດ້ຄວາມອົບອຸ່ນ. ມື້ນີ້ຂ້ານ້ອຍ ແລະ ອາດຕະມານີ້ ຕາງໜ້າຄະນະສົງ ທັງສູນກາງອົງການພຸດທະສາສະໜາ ແລະ ຕາງໜ້າໃຫ້ພໍ່ທ່ານໃຫຍ່ ມະຫາເວດ ມະຫາເສນໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາ ໄດ້ນຳກອງຜ້າມະຫາກະຖິນມາ. ຄັນຊັ້ນນີ້ ຜ່ານການຈັດຕັ້ງປະຕິບັດເປັນໄລຍະ 2 ວັນ ມາຮອດມື້ນີ້ນີ້ ເຫັນວ່າບັນຍາກາດນີ້ດີເນາະ ມີຄວາມເບີກບານມ່ວນຊື່ນ ຄັບຄາໜາແໜ້ນ ເຫັນໄດ້ຄວາມສາມັກຄີເປັນປຶກແຜ່ນຂອງພໍ່ແມ່ປະຊາຊົນແຂວງຫຼວງພະບາງ ເວົ້າລວມວ່າສະເພາະແມ່ນເມືອງຊຽງເງິນເຈົ້າພາບພວກເຮົານີ້ ຊັ້ນກໍດີອົກດີໃຈຫຼາຍ. ແລະ ຂ້າພະເຈົ້າຜ່ານການເອີ້ນວ່າລະດົມວັດຖຸປັດໄຈເພື່ອສ້າງວັດທີ່ສິມ ພະທາດສິມມາ ທີ່ຍັງບໍ່ທັນສຳເລັດນີ້ກໍໄດ້ 350 ລ້ານ 5 ແສນກີບ. ແລ້ວໂຕນີ້ນີ້ມັນຕາມຈິດໃຈຂອງອົງປະທານ ພະອາຈານໃຫຍ່ມະຫາເວດ ມະຫາເສນໄນ ຮັກສາການປະທານ ອພສ ສູນກາງ ເພິ່ນວ່າຢາກໃຫ້ສຸມໃສ່ເຮັດໃຫ້ພະທາດສິມມານີ້ໃຫ້ສຳເລັດ ອັນນັ້ນແຫຼະແມ່ນຈຸດປະສົງຂອງເພິ່ນ. ແຕ່ວ່າຜ່ານການລະດົມໄດ້ສ່ຳນັ້ນ ເຮົາກະດີໃຈແລ້ວ, ແຕ່ວ່າອັນດີໃຈອັນໜຶ່ງແຫຼະແມ່ນປະຊາຊົນໄດ້ມາເຕົ້າມາໂຮມ ມາເປັນປຶກເປັນແຜ່ນ ມີຄວາມເບີກບານມ່ວນຊື່ນ. ອັນນີ້ສະແດງເຖິງການນຳພາຂອງພັກທີ່ສະຫຼາດສ່ອງໃສ ເຮັດໃຫ້ປະຊາຊົນຍັງຮັກສາໄດ້ຮີດຄອງປະເພນີອັນດີງາມ, ຍັງຮັກສາໄດ້ຄວາມສາມັກຄີເປັນປຶກແຜ່ນຢູ່ອ້ອມຂ້າງພັກ. ນອກຈາກນີ້, ທ່ານ ພູວົງ ພາມິສິດ ເຈົ້າຂອງຮ້ານຄຳພູວົງ ໃນນາມເຈົ້າພາບເຈົ້າສັດທາຮ່ວມງານບຸນມະຫາກະຖິນຄັ້ງນີ້ ກໍໄດ້ສະແດງຄວາມຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງໃນການນຳພາ ແລະ ສົມທົບທຶນງານບຸນມະຫາກະຖິນ ເພື່ອນຳວັດຖຸປັດໄຈມາຊ່ວຍສ້າງສາວັດວາອາຮາມໃນເຂດຫ່າງໄກ ແລະ ຍັງໄດ້ເຫັນເຖິງຄວາມສາມັກຄີຂອງປະຊາຊົນຊາວເມືອງທີ່ໄດ້ເຕົ້າໂຮມກັນເປັນປຶກແຜ່ນ. ມື້ນີ້ກໍດີໃຈຫຼາຍ ໄດ້ມາຮ່ວມໃນງານເນາະ ທອດກະຖິນຢູ່ວັດສາມັກຄີເນາະ. ອັນນີ້ຖືວ່າເປັນເຈົ້າສັດທາຮ່ວມນຳທ່ານຄຳໄຫຼ ສິດປະເສີດເນາະ. ເຖິງວ່າພວກເຮົາກະຖືວ່າມາຢູ່ນີ້ກະດີໃຈແລ້ວ ໄດ້ມີມາທຳອິດຄິດວ່າຈະບໍ່ມີຄົນຫຼາຍເນາະ, ແຕ່ຕົວຈິງແລ້ວກະເຫັນວ່າມີປະຊາຊົນເຂົ້າມາຮ່ວມຢ່າງຄັບຄາໜາແໜ້ນ, ບໍ່ວ່າຂັນນຳຂອງຫຼວງພະບາງ ແລະ ຂັນນຳຂອງເມືອງ ແລະ ກະທັງປະຊາຊົນມາຮ່ວມທຸກທົ່ວໜ້າ ຖືວ່າຫຼາຍພໍສົມຄວນເນາະ. ຖືວ່າພວກເຮົາກໍເຫັນວ່າຄວາມສາມັກຄີ ຄືວ່າການເຮັດກະຖິນນີ້ ໜຶ່ງ ນອກຈາກທີ່ວ່າໄດ້ບຸນດີແລ້ວ ເປັນຕົ້ນແມ່ນໃນກະຖິນນີ້ເພື່ອສ້າງສິມອີກ ຍິ່ງແມ່ນບຸນທີ່ຍິ່ງໃຫຍ່. ເພາະສິມນີ້ແມ່ນຫຼັກຂອງສາສະໜາພຸດເນາະ. ໃຜໄດ້ສ້າງສິມໄດ້ຫຍັງຕ່າງໆ ຈະໄດ້ບຸນຫຼາຍ ຕາມສາສະໜາເພິ່ນວ່າເນາະ. ແຕ່ວ່າມັນບໍ່ພຽງແຕ່ໄດ້ບຸນແລ້ວ ພວກເຮົາຍັງໄດ້ຄວາມສາມັກຄີ ຄວາມແພງເນາະ. ໜຶ່ງກໍຈະແມ່ນສາມັກຄີພາຍໃນຄະນະເຮົາເອງເນາະ ກໍຄືຄະນະນຳພາມາແຕ່ນະຄອນຫຼວງ ຍັງມີຄູບາອາຈານ ມີຫຍັງຕ່າງໆ ແລ້ວມາພີ້ກໍແມ່ນເຫັນທັງເນາະ ທັງເມືອງທັງບ້ານ ເຂົາເຈົ້າເຕົ້າໂຮມກັນ ຄວາມສາມັກຄີກັນ ຮັກແພງກັນ ອັນນີ້ແມ່ນສິ່ງທີ່ວ່າປະເສີດເລີດລ້ຳ. ສຳລັບງານບຸນມະຫາກະຖິນຄັ້ງນີ້ ນອກຈາກຈະໄດ້ສືບສານການປະຕິບັດຕາມຮີດຄອງປະເພນີແລ້ວ, ຍັງໄດ້ຮັບວັດຖຸປັດໄຈຈາກຄະນະເຈົ້າພາບເຈົ້າສັດທາຫຼາກຫຼາຍພາກສ່ວນ ແລະ ຊາວພຸດທະສາສະນິກະຊົນ, ລວມປັດໄຈທັງໝົດ 350 ກວ່າລ້ານກີບ ທີ່ນຳມາຖວາຍເພື່ອສ້າງສາວັດວາອາຮາມ, ໂດຍສະເພາະຈະນຳໄປສືບຕໍ່ສ້າງພັດທະສິມມາໃຫ້ສຳເລັດ. ຊັ້ນກ່ອນອື່ນກໍຂໍນະມັດສະການນຳປວງຊົນທັງຫຼາຍເນາະ. ສະນັ້ນຂ້າພະເຈົ້າໃນນາມຕາງໜ້າໃຫ້ການນຳຂອງເມືອງ ກໍຂໍສະແດງຄວາມຮູ້ບຸນຄຸນເນາະ ມາຍັງການນຳພາກລັດ ໂດຍສະເພາະກໍແມ່ນການນຳຂັ້ນສູນກາງ ຂັ້ນແຂວງ ແລະກໍພໍ່ແມ່ປະຊາຊົນ ຍາດໂຍມເນາະ ທີ່ໄດ້ມາຮ່ວມທຳບຸນ ໂດຍສະເພາະກໍແມ່ນເຮັດບຸນທອດຜ້າກະຖິນຢູ່ທີ່ວັດສາມັກຄີໄຊ ວ່າວັດສາມັກຄີໄຊນີ້ກໍເປັນວັດໜຶ່ງທີ່ໄດ້ສ້າງຂຶ້ນໃໝ່. ສະນັ້ນກໍແນ່ນອນກໍຍັງມີຫຼາຍອັນເນາະ ໂດຍສະເພາະກໍແມ່ນພື້ນຖານໂຄງລ່າງທີ່ຍັງບໍ່ໄດ້ສຳເລັດ ເປັນຕົ້ນກໍແມ່ນອາຮາມຕ່າງໆເນາະ. ສະນັ້ນ ຕົວນີ້ນີ້ມັນກໍໄດ້ຮຽກຮ້ອງໃຫ້ຫຼາຍປັດໄຈເນາະ ໂດຍສະເພາະກໍແມ່ນທາງດ້ານງົບປະມານ. ສະນັ້ນຕະຫຼອດໄລຍະຜ່ານມາ ທາງເມືອງພວກເຮົາກໍໄດ້ສຸມໃສ່ໃນການຊ່ວຍ ແລ້ວກໍໃນການເກັບ ຫຼືວ່າແມ່ນແຜ່ເນາະ ວັດຖຸປັດໄຈຕ່າງໆເນາະ. ສະນັ້ນແລ້ວກໍໄດ້ສ່ວນໜຶ່ງ. ສະນັ້ນປີນີ້ກໍເປັນປີສຳຄັນ. ສະນັ້ນພວກເຮົາກໍໄດ້ສ້າງເປັນການທອດຜ້າປ່າສາມັກຄີນີ້ຂຶ້ນ. ບຸນຜ້າມະຫາກະຖິນສາມັກຄີໃນຄັ້ງນີ້ ໄດ້ມາຈາກພະອາຈານໃຫຍ່ມະຫາເວດ ມະເສໄນ ອົງຮັກສາການປະທານສູນກາງ ອປສ ພ້ອມດ້ວຍໝູ່ຄະນະຈາກນະຄອນຫຼວງວຽງຈັນ ແລະ ເຈົ້າພາບເຈົ້າສັດທາ ກໍຄືທ່ານຄຳໄລ ສີປະເສີດ ແລ້ວກະແມ່ອອກຄຳຫ້ວຍ ສີປະເສີດ ພ້ອມດ້ວຍຄອບຄົວ ແລະ ພໍ່ອອກພູວົງ ພະມີສິດ ພ້ອມດ້ວຍຄອບຄົວ ແລະ ໄດ້ມາຈາກພາກສ່ວນອື່ນໆ ແລ້ວກະທາງຫຼວງພະບາງ ເມືອງຊຽງເງິນ ແລ້ວກະບ້ານສາມັກຄີໄຊ. ຈຸດເປົ້າໝາຍໃນບຸນຜ້າມະຫາກະຖິນສາມັກຄີຄັ້ງນີ້ ໃນມື້ນີ້ກໍໄດ້ຢູ່ຈຳນວນວັດຖຸປັດໄຈລວມທັງໝົດຍອດລະແມ່ນຢູ່ທີ່ 350 ລ້ານກີບ. ປັດໄຈເຫຼົ່ານີ້ແມ່ນຈຸດສຸມໃສ່ ຈະໄດ້ນຳສ້າງສິມພຸດທະສິມມາ ທີ່ວ່າກຳລັງສ້າງໃນປັດຈຸບັນນີ້. ໄດ້ມີຄວາມປີຕິຍິນດີ ແລະ ພາກພູມໃຈທີ່ສຸດ ໄດ້ເຫັນພໍ່ແມ່ຄູບາອາຈານ ໄດ້ນຳພາສິດສານຸສິດ ແລະ ກະອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ ໄດ້ມາຮ່ວມສິນກິນທານສ້າງບຸນບາລະມີນີ້ ແລະ ຂໍສະແດງຄວາມຂອບອົກຂອບໃຈມານຳອາຈານໃຫຍ່ມາແຕ່ນະຄອນຫຼວງພະບາງ ນະຄອນວຽງຈັນເນາະ ມາຮ່ວມງານບຸນກະຖິນໃນປາງນີ້ ແຕ່ວ່າມາຕໍ່ເຕີມເສີມບາລະມີໃນການສ້າງສາພັດທະນາວັດວາອາຮາມໃຫ້ຈະເລີນຮຸ່ງເຮືອງຕໍ່ໄປພາຍພາກໜ້າເນາະ. ແລະ ນີ້ກະເພິ່ນມີການສ້າງສາເນາະ ສ້າງພັດທະສິມມາ ຫຼືວ່າອາຮາມ ຫຼືວ່າພັດທະສິມມາ ຫຼວງພະບາງເຮົາເອີ້ນວ່າອາຮາມເນາະ ໄດ້ຢູ່ປະມານ 70 ເປີເຊັນເນາະ. ຕອນນີ້ໃນເດືອນໜ້າ ຫຼືວ່າເດືອນ 1 ເດືອນ 2 ເນາະ ເພິ່ນຊິເລີ່ມພິທີສະເຫຼີມສະຫຼອງຄອດສິມນີ້ ຍົກຍອດເສົາຟ້ານີ້ແດ່ ແລ້ວກະສະເຫຼີມສະຫຼອງເອົາພະເຈົ້ານີ້ມາສົມໂພດ. ສຳລັບວັດຖຸປັດໄຈທີ່ໄດ້ຈາກງານບຸນມະຫາກະຖິນຈຳນວນ 300 ກວ່າລ້ານກີບຄັ້ງນີ້ ແມ່ນຈະສາມາດນຳໄປສືບຕໍ່ສ້າງພັດທະສິມມາໃຫ້ສຳເລັດ ພາຍຫຼັງທີ່ມີການກໍ່ສ້າງມາເປັນເວລາ 2 ປີກວ່າ, ຕັ້ງແຕ່ປີ 2023 ເປັນຕົ້ນມາ. ປັດຈຸບັນມີຄວາມຄືບໜ້າແລ້ວປະມານ 80 ຫາ 90 ສ່ວນຮ້ອຍ ແລະ ຄາດວ່າຈະໃຫ້ມີພິທີສະຫຼອງ ແລະ ຍົກຍອດເສົາຟ້າໃນຕົ້ນເດືອນມັງກອນ 2026 ທີ່ຈະມາເຖິງນີ້. ຍາທ່ານ ໄຊພອນ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາລາມ ບ້ານດອນຕິ້ວ ໄດ້ກ່າວວ່າ ກະຖິນສາມັກຄີເປັນບຸນປະຈຳປີຂອງພຸດທະຊົນ ທີ່ໄດ້ຊາວພຸດມາຮ່ວມກັນສ້າງກຸສົນ ແລະ ຮ່ວມມືພັດທະນາວັດວາອາຮາມໃຫ້ສົມບູນຍິ່ງຂຶ້ນ. ເຊິ່ງງານບຸນກະຖິນສາມັກຄີໃນຄັ້ງນີ້ຈັດຂຶ້ນໃນວັນທີ 24 ແລະ 25 ຕຸລາ 2025 ໂດຍມື້ທີ 24 ເປັນມື້ຕັ້ງກອງກະຖິນ ແລະ ມື້ທີ 25 ເປັນມື້ຕັກບາດ ແລະ ຖວາຍກອງກະຖິນສາມັກຄີ. ດັ່ງນັ້ນຈຶ່ງເຊີນຊວນຊາວພຸດທຸກທ່ານມາຮ່ວມທຳບຸນດ້ວຍກັນ, ບໍ່ວ່າຈະດ້ວຍກຳລັງແຮງ ຫຼື ກຳລັງທາງທຶນ, ທຸກຢ່າງລ້ວນເປັນກຸສົນໃຫຍ່. ຈຸດປະສົງຫຼັກຂອງການຈັດງານບຸນໃນຄັ້ງນີ້ ແມ່ນເພື່ອລະດົມທຶນສ້າງທາງຄອນກຣີດອ້ອມວັດ ໃຫ້ສະດວກແກ່ການເຂົ້າອອກຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ຜູ້ທີ່ໃຊ້ເສັ້ນທາງນີ້, ພ້ອມທັງເປັນການສືບຕໍ່ປະເພນີອັນດີງາມຂອງພຸດທະສາສະໜາ ໃຫ້ຢູ່ຄູ່ຊາວລາວສືບໄປ. ຂໍຈະເລີນສຸກຈະເລີນພອນ ຍາດໂຍມສາທຸຊົນທັງຫຼາຍ. ມື້ນີ້ເນາະ ອາຈານໄດ້ມີໂອກາດໄດ້ຊິມາເວົ້າເລື່ອງບຸນກະຖິນເນາະ ໃຫ້ຍາດໂຍມໄດ້ຟັງ. ເວົ້າເຖິງຄວາມເປັນໄປເປັນມາຂອງບຸນກະຖິນນີ້ເນາະ ເປັນບຸນທາງພະພຸດທະສາສະໜາ ຍາດໂຍມເດີ, ເປັນພຸດທານຸຍາດ ຄືໄດ້ຮັບອະນຸຍາດຈາກອົງສົມເດັດພະຜູ້ມີພະພາກເຈົ້າ ເປັນມະຫາທານທີ່ຍິ່ງໃຫຍ່ ຫາບຸນອື່ນປຽບບໍ່ໄດ້. ຄັນກ່າວເຖິງບຸນກະຖິນນີ້ ອາຈານຂໍກ່າວຈັກສີ່ຂໍ້ເນາະ ໃຫ້ຍາດໂຍມໄດ້ຟັງໜ້ອຍໜຶ່ງ. ຄືບຸນກະຖິນນີ້ເປັນບຸນທີ່ຈຳກັດເວລາ ຄືປີໜຶ່ງແມ່ນໄດ້ເຮັດໄດ້ເທື່ອໜຶ່ງວ່າຊັ້ນຊະເນາະ. ເປັນເຮັດໄດ້ເທື່ອໜຶ່ງ ຄືຕັ້ງແຕ່ເດືອນ 11 ແຮມ 1 ຄ່ຳ ໄປຮອດເດືອນ 12 ແຮມ ອອກໃໝ່ 15 ຄ່ຳເນາະ ຖືວ່າເປັນມື້ສຸດທ້າຍ. ສະນັ້ນປີໜຶ່ງໄດ້ເຮັດບຸນກະຖິນເທື່ອໜຶ່ງນີ້. ອັນທີສອງຄືຈຳກັດຄາວ ຄືການຮັບກະຖິນຂອງແຕ່ລະວັດເນາະ ຖືວ່າປີໜຶ່ງໄດ້ຮັບເທື່ອໜຶ່ງ ບໍ່ແມ່ນໄດ້ຮັບຫຼາຍດອກຊີ້ນະເນາະ. ເຫຼືອນັ້ນກໍບໍ່ເປັນກະຖິນ. ແລະ ທີສາມຄືຈຳກັດຜູ້ຮັບເນາະ ຄືຜູ້ຮັບນີ້ກໍຕ້ອງເປັນຜູ້ທີ່ວ່າໄດ້ຢູ່ໃນວັດຈຳພັນສາທົ່ວໄຕມາດໃນອາວາດຖ້ວນ 3 ເດືອນຈຶ່ງຈະຮັບໄດ້ເນາະ. ແລະ ຈຳກັດຊະນິດເນາະ ຄືເປັນສັງຄະທານເນາະ. ບຸນກະຖິນເປັນສັງຄະທານ ບໍ່ໄດ້ທານສະເພາະເຈາະຈົງແກ່ຄູບາອາຈານ ຫຼື ພິກສຸຮູບໃດຮູບໜຶ່ງເນາະ. ນີ້ ສະນັ້ນເປັນມະຫາທານທີ່ຍິ່ງໃຫຍ່ ເອີ້ນວ່າເປັນສັງຄະທານ ຈຶ່ງມີພະລານິສົງ. ເພາະສະນັ້ນ ທາງວັດດອນຕິວຂອງເຮົາເນາະ ຫຼືວ່າວັດສັນຕິທຳມາຣາມ ວັດດອນຕິວ ບ້ານດອນຕິວເຮົາ ກະຈະໄດ້ມີການຈັດກອງມະຫາກະຖິນສາມັກຄີຂຶ້ນໜຶ່ງປາງ ຄືຕັ້ງແຕ່ເລີ່ມວັນທີ 24 ເປັນມື້ຕັ້ງ ແລະ 25 ເປັນມື້ທອດຖວາຍ ພ້ອມທັງກອງຕົ້ນກາລະພຶກ ບໍລິວານກະຖິນ ມີທັງໝົດ 599 ຕົ້ນເນາະ ຕົ້ນລະແສນ ຫຼືຕາມແຕ່ສັດທາຂອງຍາດໂຍມທີ່ຈະມາຮ່ວມ. ສຳລັບງານໃນເທື່ອນີ້ເນາະ ວັນທີ 24 ເປັນມື້ຕັ້ງ ຫ້າງຫາກະກຽມ, ວັນທີ 25 ເປັນມື້ທອດຖວາຍ ແລະ ໃນວັນທີ 25 ນັ້ນຈະໄດ້ມີການແຫ່ກອງມະຫາກະຖິນ ແລະກະຕົ້ນບໍລິວານກະຖິນ ອ້ອມພັດທະສີມາ, ຫຼັງຈາກນັ້ນກໍຊິໄດ້ທອດຖວາຍ. ດັ່ງນັ້ນອາຈານຈຶ່ງຂໍໂອກາດເຊີນຊວນຍາດໂຍມສາທຸຊົນທັງຫຼາຍ ທັງໃກ້ແລະໄກ ທັງພາຍໃນແລະຕ່າງປະເທດ ຂໍເຊີນໄດ້ມາຮ່ວມບຸນຮ່ວມກຸສົນເປັນເຈົ້າພາບເຈົ້າສັດທາ ເພື່ອສົມທົບທຶນທີ່ຈະສ້າງອັນທາງຄອນກຣີດອ້ອມວັດທີ່ຍັງບໍ່ທັນແລ້ວ. ສະນັ້ນ ຖ້າວ່າຍາດໂຍມຜູ້ໃດມີໂອກາດຍັງມາຮ່ວມ ກໍຮຽນເຊີນຈະເລີນພອນ ມາຮ່ວມເປັນເຈົ້າພາບສັດທານຳກັນ. ກະຂໍອຳນວຍອວຍພອນໄຊອັນປະເສີດໃຫ້ແກ່ຍາດໂຍມທີ່ຈະມາຮ່ວມໃນມື້ນີ້ ຈົ່ງມີແຕ່ສຸຂະພາບໃຫ້ສົມບູນ ຈະເລີນງອກງາມໄພບູນໃນທຸກໆດ້ານ ບໍ່ວ່າຈະເປັນທາງດ້ານການງານ ການເງິນ ທຸກຢ່າງໃຫ້ປະສົບຜົນສຳເລັດທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ນອກຈາກການຖວາຍກອງກະຖິນ, ທາງວັດຍັງເຊີນຊວນຜູ້ມີຈິດສັດທາຮ່ວມແຜ່ຕົ້ນກາລະພຶກ ແລະ ຈັດຕັ້ງໂຮງທານ ມອບນ້ຳໃຈ, ນ້ຳສົ້ມ, ນ້ຳຫວານ ຕາມກຳລັງສັດທາ ເພື່ອຮ່ວມທຳບຸນກຸສົນໃນງານ ແລະ ໃນໂອກາດດຽວກັນ, ຍາທ່ານຍັງໄດ້ກ່າວອວຍພອນ ພ້ອມຂໍຜົນບຸນໃນຄັ້ງນີ້ ໃຫ້ອອກຕົນຍາດໂຍມມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ປະສົບແຕ່ຄວາມດີງາມຕະຫຼອດໄປ. ພິທີເປີດງານວາງສະແດງສິນຄ້າ Alas Expo 2025 ພາຍໃຕ້ຫົວຂໍ້ ວິວັດອາໄສ Living Forward ຈັດຂຶ້ນໃນວັນທີ 21 ຕຸລາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ຄະນະບໍລິຫານງານ ແລະ ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ພ້ອມດ້ວຍຕາງໜ້າຈາກຂະແໜງການທີ່ກ່ຽວຂ້ອງ, ນັກທຸລະກິດພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານ ວົງໄພ ບຸນມະນີ ປະທານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ໄດ້ກ່າວວ່າ ງານວາງສະແດງສິນຄ້າ ອາລາສ ເອັກສໂປ ເປັນໜຶ່ງໃນສີ່ກິດຈະກຳປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ປະກອບດ້ວຍກອງປະຊຸມໃຫຍ່ຄັ້ງທີ 5 ຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ກອງປະຊຸມທາງວິຊາການ ອາລາສ ເອັກສໂປ ແລະ ງານວາງສະແດງ ອາລາສ ເອັກສໂປ ນີ້ເປັນງານວາງສະແດງທາງດ້ານວຽກງານການອອກແບບ ແລະ ກໍ່ສ້າງ, ເປັນການວາງສະແດງຜົນສຳເລັດການເຄື່ອນໄຫວປະຈຳປີໃນຂົງເຂດສະຖາປັດຕະຍະກຳ ແລະ ວິສະວະກຳໂຍທາລາວ. ນອກນີ້ຍັງເປັນເວທີ ແລະ ພື້ນທີ່ສຳລັບໂອກາດຂອງການພັດທະນາໃໝ່ໃນມິຕິຂອງທຸລະກິດ, ນະວັດຕະກຳ, ການຮ່ວມມື ເພື່ອສົ່ງເສີມວິຊາຊີບຂອງຂະແໜງການດັ່ງກ່າວໃຫ້ຕໍ່ເນື່ອງ. ງານດັ່ງກ່າວຈະໄດ້ດຳເນີນໄປເປັນ 7 ວັນ ນັບແຕ່ວັນທີ 20 ຫາ 26 ຕຸລາ. ອາລາສ ເອັກສໂປ 2025 ຄັ້ງນີ້ ຈະຖືກນຳສະເໜີຜ່ານຫົວຂໍ້ ວິວັດອາໄສ ຫຼື Living Forward ທີ່ສະທ້ອນໃຫ້ເຫັນເຖິງການເດີນທາງຜ່ານການເວລາຂອງທີ່ຢູ່ອາໄສໃນລາວ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ສານຕໍ່ສູ່ອະນາຄົດ. ເປັນງານວາງສະແດງທີ່ຈະພາຜູ້ຊົມໄປສຳຫຼວດຮຽນຮູ້ວິວັດທະນາການຂອງສະຖາປັດຕະຍະກຳ ແລະ ການກໍ່ສ້າງໃນລາວ, ເລີ່ມຕັ້ງແຕ່ພູມປັນຍາການອອກແບບກໍ່ສ້າງເຮືອນແບບດັ້ງເດີມ ທີ່ມີຄຸນຄ່າທາງດ້ານວັດທະນະທຳ, ຈົນໄປເຖິງການພັດທະນາປັບປຸງອາຄານທີ່ຢູ່ອາໄສມີຮູບຊົງ ແລະ ລັກສະນະຮ່ວມສະໄໝ, ສາມາດຕອບໂຈດຄວາມຕ້ອງການໃນການໃຊ້ຊີວິດທີ່ຫຼາກຫຼາຍຂອງສັງຄົມໄດ້ຢ່າງມີຄຸນນະພາບ. ພາຍໃນງານວາງສະແດງມີບູດວາງສະແດງສິນຄ້າລວມທັງໝົດ 130 ບູດ, 80 ກວ່າບໍລິສັດ ພາຍໃນ ແລະ ຕ່າງປະເທດ, ບູດຂອງບັນດາບໍລິສັດອອກແບບທີ່ປຶກສາ ແລະ ກໍ່ສ້າງ, ບູດຂອງສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ. ຄຽງຄູ່ກັນນັ້ນຍັງມີບູດຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ຄູ່ຮ່ວມມືຂອງສະມາຄົມສະຖາປະນິກ ວິສະວະກອນໂຍທາລາວ ລວມມີ 20 ບູດ, ເຊິ່ງປະກອບດ້ວຍບູດຂອງອົງການຈັດຕັ້ງສາກົນ, ບູດວາງສະແດງຜົນງານຂອງພາກລັດ ແລະ ບູດວາງສະແດງຂອງພາກສ່ວນການສຶກສາຈຳນວນໜຶ່ງ. ນອກຈາກການວາງສະແດງສິນຄ້າ, ວັດສະດຸ ແລະ ນະວັດຕະກຳເພື່ອການກໍ່ສ້າງແລ້ວ, ຕະຫຼອດ 7 ວັນຂອງງານເອັກສໂປ ຍັງຈະມີກິດຈະກຳຫຼາກຫຼາຍ ທາງດ້ານສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ຜູ້ປະກອບການຮ່ວມມືຈັດກິດຈະກຳທີ່ຫຼາກຫຼາຍ, ບໍ່ວ່າຈະເປັນການອອກບູດວາງສະແດງສິນຄ້າ, ຜະລິດຕະພັນຂອງບັນດາບໍລິສັດທີ່ກ່ຽວຂ້ອງກັບຂະແໜງການ, ກິດຈະກຳເສວະນາແລກປ່ຽນຄວາມຮູ້ ອາລາສ ອາວອດ, ກິດຈະກຳການປະກວດ ແລະ ໃຫ້ລາງວັນຜົນການອອກແບບດີເດັ່ນປະຈຳປີຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ, ນິທັດສະການ ແລະ ກິດຈະກຳເວີກຊັອບປິ່ນອ້ອມພາຍໃນ ແລະ ຄາດວ່າງານວາງສະແດງສິນຄ້າໃນປີນີ້ ຈະເປັນພື້ນຖານ ແລະ ບົດຮຽນອັນດີໃຫ້ແກ່ການຈັດງານໃນປີຕໍ່ໆໄປ. ພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ສົມທົບກັບອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ສະພາບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ລົງຊຸກຍູ້ຢ້ຽມຢາມຟາມລ້ຽງໄກ່ພັນໄຂ່ສິງຊື່ ເຂດບ້ານມອມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ໂດຍມີທ່ານນາງ ສີອຳໄພ ໂສລະທີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ, ທ່ານ ຟູ ຊາງ ຜູ້ບໍລິຫານຟາມໄກ່ພັນໄຂ່ສິງຊື່, ມີພະແນກການທີ່ກ່ຽວຂ້ອງຂອງແຂວງ, ເມືອງ, ອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດເຂົ້າຮ່ວມ. ທ່ານ ຟູ ຊາງ ໄດ້ລາຍງານໂດຍຫຍໍ້ກ່ຽວກັບຈຸດທີ່ຕັ້ງ, ຂະໜາດ, ລະບົບການຜະລິດທີ່ທັນສະໄໝ, ຈຳນວນໄກ່, ຈຳນວນໄຂ່ທີ່ສາມາດຜະລິດສົ່ງອອກແຕ່ລະວັນ ແລະ ອື່ນໆຢ່າງກົງໄປກົງມາ. ນອກນີ້, ທ່ານນາງ ສີອຳໄພ ໂສລະທີ ຍັງໃຫ້ຄຳເຫັນບາງຕອນວ່າ, ພວກເຮົາມີແຜນທີ່ຊັດເຈນເພື່ອສຶກສາຂໍ້ມູນການຜະລິດຮອງຮັບຜູ້ບໍລິໂພກໃນທົ່ວແຂວງ ແລະ ພ້ອມສະໜັບສະໜູນບໍລິສັດສິງຊື່ລາວພັດທະນາກະສິກຳຈຳກັດໃນທຸກດ້ານ ເພື່ອຊຸກຍູ້ໃຫ້ຟາມໄກ່ພັນໄຂ່ລາວ ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ ກາຍເປັນສິນຄ້າສົ່ງອອກສຳຄັນ ໃນການຂະຫຍາຍຕະຫຼາດພາຍໃນ ແລະ ຕ່າງແຂວງ. ການລົງມາຢ້ຽມຢາມໃນຄັ້ງນີ້ ບໍ່ພຽງແຕ່ເປັນການຊຸກຍູ້ການຜະລິດໄຂ່ໄກ່ພັນຢູ່ຟາມເທົ່ານັ້ນ, ແຕ່ຍັງເປັນການຢັ້ງຢືນການຮ່ວມມືລະຫວ່າງລັດຖະບານ ກໍຄືແຂວງບໍ່ແກ້ວ ແລະ ບໍລິສັດຊິງຊື່ ລາວພັດທະນາກະສິກຳຈຳກັດ ເຂດເສດຖະກິດພິເສດສາມຫຼ່ຽມຄຳ ເຖິງຄວາມຕັ້ງໃຈ, ການເອົາໃຈໃສ່, ຂະຫຍາຍຟາມ ແລະ ການສົ່ງເສີມໄຂ່ລາວໃຫ້ກາຍເປັນສິນຄ້າສົ່ງອອກທາງດ້ານສະບຽງອາຫານທີ່ສຳຄັນຂອງຜູ້ບໍລິໂພກພາຍໃນ ແລະ ຕ່າງແຂວງ. ດ້ວຍບັນຍາກາດທີ່ເຕັມໄປດ້ວຍຄວາມພ້ອມຂອງບໍລິສັດຊິງຊື່ລາວພັດທະນາກະສິກຳຈຳກັດ ແລະ ຈາກຄະນະນຳຂອງພະແນກອຸດສາຫະກຳ ແລະ ການຄ້າແຂວງບໍ່ແກ້ວ ທີ່ໄດ້ເດີນທາງມາຢ້ຽມຢາມສຶກສາຄວາມເປັນໄປໄດ້ໃນການຜະລິດໄຂ່ໄກ່ ຮັບໃຊ້ສັງຄົມຂອງຟາມໄກ່ພັນໄຂ່ ເພື່ອຕິດຕາມຂັ້ນຕອນການຜະລິດຂອງໄຂ່ໄກ່ໃຫ້ໄດ້ມາດຖານ ແລະ ພຽງພໍຕໍ່ຜູ້ບໍລິໂພກ. ສຳລັບຝ່າຍລັດພ້ອມທີ່ສະໜັບສະໜູນໃຫ້ທາງບໍລິສັດຕັ້ງໜ້າຜັນຂະຫຍາຍຟາມ, ພັດທະນາທາງດ້ານເຕັກນິກ, ຄຸ້ມຄອງ, ຮັບປະກັນມາດຖານ ແລະ ເປົ້າໝາຍ ເພື່ອສົ່ງອອກໄຂ່ໄກ່ຕາມຄວາມຕ້ອງການຂອງຜູ້ບໍລິໂພກໃນສັງຄົມໃຫ້ມີຄວາມເຂັ້ມແຂງຂຶ້ນ. ນອກນີ້, ທ່ານ ສອນໄຊ ປານຄຳ ຫົວໜ້າຂະແໜງກະສິກຳ ແລະ ປ່າໄມ້ປະຈຳເຂດ ກໍໄດ້ໃຫ້ຮູ້ເພີ່ມເຕີມວ່າ ການຜະລິດໄຂ່ໄກ່ໃນປັດຈຸບັນ ຖ້າທຽບໃສ່ພົນລະເມືອງຂອງແຂວງ ແລະ ການຜະລິດໄຂ່ໄດ້ປະມານ 250,000 ໜ່ວຍຕໍ່ວັນ. ດັ່ງນັ້ນ, ຈະໄດ້ມີການສົມທົບກັບແຂວງ, ເມືອງ ແລະ ເຂດເສດຖະກິດພິເສດສາມຫຼ່ຽມຄຳ, ຄົ້ນຄວ້າຢຸດການນຳເຂົ້າຈາກພາຍນອກ ແລະ ສົ່ງເສີມການຜະລິດພາຍໃນໃຫ້ມີຄວາມຍືນຍົງ. ເພື່ອກະກຽມຄວາມພ້ອມໃຫ້ແກ່ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະມາເຖິງນີ້, ດັ່ງນັ້ນ ໃນວັນທີ 22 ຕຸລາ 2025 ທ່ານ ສີຈັນ ຈິດຈະປັນຍາ ຫົວໜ້າກົມກິລາລະດັບສູງ ທັງເປັນຫົວໜ້າຄະນະກຳມະການເຕັກນິກຈັດການແຂ່ງຂັນ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບສະພາບການກະກຽມຄວາມພ້ອມຂອງຄະນະກຳມະການເຕັກນິກຈັດການແຂ່ງຂັນ, ເຊິ່ງປະກອບມີຫົກອະນຸກຳມະການຄື ອະນຸກຳມະການບໍລິຫານ ແລະ ສັງລວມ, ອະນຸກຳມະການຂຶ້ນທະບຽນ, ອອກບັດ ແລະ ລາຍງານຜົນ, ອະນຸກຳມະການຈັດການແຂ່ງຂັນ, ອະນຸກຳມະການສະໜາມ ແລະ ອຸປະກອນ, ອະນຸກຳມະການມອບຫຼຽນລາງວັນ, ອະນຸກຳມະການຮັບຜິດຊອບການອຸທອນດ້ານເຕັກນິກ, ມີບຸກຄະລາກອນຂອງກຳມະການເຕັກນິກຈັດການແຂ່ງຂັນ, ບັນດາສະຫະພັນກິລາແຫ່ງຊາດ ແລະ ອາສາສະໝັກຊ່ວຍຮັບໃຊ້ຈັດງານແຂ່ງຂັນທັງໝົດ 1,661 ຄົນ. ສຳລັບງານດັ່ງກ່າວແມ່ນຈະເລີ່ມພິທີເປີດຢ່າງເປັນທາງການໃນວັນທີ 15 ຫາ 25 ພະຈິກ 2025 ປະກອບມີ 33 ປະເພດກິລາ ແລະ ໜຶ່ງປະເພດກິລາສາທິດ, ມີ 21 ພາກສ່ວນເຂົ້າສົ່ງຄະນະກິລາຮ່ວມການແຂ່ງຂັນ. ຄາດວ່າຈະມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 4,759 ຄົນ, ມີການຊິງໄຊ 435 ຫຼຽນຄຳ, 435 ຫຼຽນເງິນ ແລະ 682 ຫຼຽນທອງ, ເຊິ່ງໄດ້ກຳນົດເອົາ 14 ຈຸດເປັນສະຖານທີ່ຮັບໃຊ້ການແຂ່ງຂັນ. ໃນດ້ານການກະກຽມຄວາມພ້ອມດ້ານເຕັກນິກຈັດການແຂ່ງຂັນ ທີ່ໄດ້ຈັດຕັ້ງປະຕິບັດຜ່ານມາ, ໂດຍສະເພາະແຜນວຽກທີ່ປະຕິບັດສຳເລັດ ມີການກຳນົດສະຖານທີ່ຮັບໃຊ້ຈັດການແຂ່ງຂັນ 14 ຈຸດ ຮ່ວມກັບນະຄອນຫຼວງເຈົ້າພາບ ແລະ ສະຫະພັນກິລາແຫ່ງຊາດ. ສຳລັບການສ້າງກົດລະບຽບຮັບໃຊ້ການແຂ່ງຂັນ 33 ປະເພດກິລາ, ໂດຍອີງໃສ່ຂໍ້ກຳນົດວ່າດ້ວຍການຈັດຕັ້ງງານມະຫະກຳກິລາແຫ່ງຊາດ. ສຳລັບການສ້າງເວັບໄຊງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ການສ້າງແບບຟອມສະໝັກລົງທະບຽນໃນຮູບແບບອອນລາຍ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງການປະມູນວຽກງານຈັດຊື້ອຸປະກອນຮັບໃຊ້ການແຂ່ງຂັນ 33 ປະເພດກິລາ, ສຳເລັດການຈັດກອງປະຊຸມຮ່ວມກັບບັນດາສະຫະພັນກິລາແຫ່ງຊາດ ເພື່ອປຶກສາຫາລືກຳນົດຈຳນວນປະເພດກິລາ, ສຳເລັດການຈັດກອງປະຊຸມຮ່ວມກັບບັນດາສະຫະພັນກິລາແຫ່ງຊາດ ເພື່ອປຶກສາຫາລືກຳນົດຈຳນວນຄະນະຮັບຜິດຊອບຈັດການແຂ່ງຂັນ, ຜູ້ຄວບຄຸມການແຂ່ງຂັນ, ກຳມະການຕັດສິນ, ຜູ້ຊ່ວຍກຳມະການຕັດສິນ ແລະ ຜູ້ຊ່ວຍພາກສະໜາມຂອງບັນດາສະຫະພັນ, ສຳເລັດການຕິດຕັ້ງອຸປະກອນໄອທີ ຮັບໃຊ້ການຂຶ້ນທະບຽນ, ອອກບັດ ແລະ ລາຍງານຜົນຢູ່ຕຶກສຳນັກງານກະຊວງສຶກສາທິການ ແລະ ກິລາ, ເຂດສະໜາມກິລາເຈົ້າອະນຸວົງ, ການຂຶ້ນທະບຽນແບບຕົວເລກຂອງ 17 ແຂວງ, ໜຶ່ງນະຄອນຫຼວງ ແລະ ສາມກະຊວງແມ່ນສຳເລັດ 100 ສ່ວນຮ້ອຍ, ເຊິ່ງສະແດງເຖິງຄວາມຕື່ນຕົວຂອງຜູ້ເຂົ້າຮ່ວມ. ສ່ວນຄວາມພ້ອມດ້ານສະໜາມກິລາເພື່ອຮັບໃຊ້ການແຂ່ງຂັນ ແມ່ນບັນຫາທີ່ພວກເຮົາໃຫ້ຄວາມສຳຄັນເປັນພິເສດ, ໂດຍລວມແລ້ວມີຄວາມຄືບໜ້າຢູ່ໃນລະດັບ 90% ຫາ 95%. ພວກເຮົາໄດ້ມີແຜນສືບຕໍ່ລົງຕິດຕາມກວດກາຮ່ວມກັບຄະນະກຳມະການສ້ອມແປງຢ່າງໃກ້ຊິດ, ຄາດວ່າຈະໃຫ້ສຳເລັດຢ່າງສົມບູນກ່ອນຈະເລີ່ມການແຂ່ງຂັນ. ນອກນີ້ຈະໄດ້ນຳເອົາເຮືອຊ່ວງ 12 ສີພາຍ ແລະ 22 ສີພາຍ ຈາກແຂວງອຸດົມໄຊ ແລະ ແຂວງຊຽງຂວາງ ເພື່ອມາຮັບໃຊ້ການແຂ່ງຂັນຄັ້ງນີ້. ສຳລັບແຜນວຽກໃນຕໍ່ໜ້າທີ່ຈະຕ້ອງໄດ້ສຸມໃສ່ໃຫ້ສຳເລັດ ແມ່ນສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະໜາມທີ່ມີການປັບປຸງສ້ອມແປງ, ກະກຽມມອບຮັບ ແລະ ຕິດຕັ້ງອຸປະກອນໃຫ້ສຳເລັດ 100% ເພື່ອຮັບໃຊ້ການຝຶກຊ້ອມ ແລະ ການແຂ່ງຂັນປະເພດກິລາທີ່ຈະແຂ່ງຂັນກ່ອນຄື ສິນລອນ, ບັນບ່ວງ, ຍິງປືນ, ໜ້າເກັກ, ປັນຈັກສີລັດ, ໝາກເສິກ ແລະ ປະເພດກິລາອື່ນໆ, ເຊິ່ງທ່ານສາມາດຕິດຕາມໄດ້ໃນເວັບໄຊງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື vientianegame2025.org. ສືບຕໍ່ປະສານງານກັບບັນດາກຳມະການ, ບັນດາແຂວງ ແລະ ກະຊວງ ທີ່ສົ່ງຄະນະກິລາເຂົ້າຮ່ວມການແຂ່ງຂັນ ເພື່ອກະກຽມອອກບັດໃຫ້ທັນກັບກຳນົດເວລາ. ສົມທົບກັບພາກສ່ວນທີ່ກ່ຽວຂ້ອງ ກະກຽມຈັດກອງປະຊຸມຝຶກອົບຮົມບຸກຄະລາກອນ ແລະ ອາສາສະໝັກຕາມແຜນທີ່ໄດ້ກຳນົດໄວ້ແຕ່ລະປະເພດກິລາ. ກະກຽມຈັດກອງປະຊຸມເຕັກນິກຈັດການແຂ່ງຂັນທົ່ວປະເທດ ໃນວັນທີ 31 ຕຸລາ 2025 ເພື່ອສະຫຼຸບວຽກງານ ແລະ ພ້ອມທີ່ຈະກ້າວເຂົ້າສູ່ການແຂ່ງຂັນຢ່າງເປັນທາງການໃນເດືອນພະຈິກ. ສືບຕໍ່ຝຶກແອບນ້ອງນາງສາວຖືຖາດມອບຫຼຽນລາງວັນໃຫ້ສຳເລັດພາຍໃນເດືອນຕຸລາ 2025 ນີ້. ໃນຕອນທ້າຍ, ທ່ານຍັງຂໍເຊີນຊວນຊາວນະຄອນຫຼວງວຽງຈັນ ແລະ ປະຊາຊົນບັນດາເຜົ່າ ຊ່ວຍໃຫ້ການຊຸກຍູ້ສະໜັບສະໜູນໃນການຈັດງານມະຫະກຳກິລາແຫ່ງຊາດຄັ້ງນີ້ໃຫ້ສຳເລັດຕາມຄາດໝາຍ. ຂຶ້ນຢູ່ທີ່ໂຮງຮຽນປະຖົມສົມບູນທ່ານາແລ້ງ ໃນວັນທີ 17 ຕຸລາຜ່ານມາວ່າ ພະຍາດວໍ້ແມ່ນພະຍາດຕິດຕໍ່ຮ້າຍແຮງ ເຊິ່ງໄດ້ຄົ້ນພົບໃນເມື່ອ 2000 ປີກ່ອນຄຣິສຕະສັກກະລາດ ຫຼື ປະມານ 4000 ກວ່າປີມາແລ້ວ. ສາມາດເວົ້າໄດ້ວ່າເປັນພະຍາດທີ່ເກົ່າແກ່ທີ່ສຸດ ແລະ ຍັງຄົງເກີດຂຶ້ນຢູ່ໃນໂລກຂອງພວກເຮົາຈົນເຖິງທຸກວັນນີ້. ພະຍາດດັ່ງກ່າວເປັນພະຍາດຕິດຕໍ່ຈາກສັດສູ່ສັດ, ເຊິ່ງເກີດຂຶ້ນກັບສັດລ້ຽງລູກດ້ວຍນ້ຳນົມທຸກຊະນິດ ແລະ ສາມາດຕິດຕໍ່ຈາກສັດສູ່ຄົນ ດ້ວຍເສັ້ນທາງການຕິດຕໍ່ໂດຍກົງຈາກການກັດຂອງໝາ ແລະ ແມວ ທີ່ມີເຊື້ອໄວຣັສວໍ້ຢູ່ໃນນ້ຳລາຍ ແລະ ເຂົ້າສູ່ຮ່າງກາຍຂອງຄົນທາງບາດແຜ. ໝາແມ່ນແຫຼ່ງຮັກສາເຊື້ອທີ່ສຳຄັນສຳລັບການແຜ່ກະຈາຍເຊື້ອພະຍາດວໍ້, ບໍ່ວ່າສັດ ຫຼື ຄົນທີ່ໄດ້ຮັບເຊື້ອພະຍາດວໍ້ ແລະ ສະແດງອາການຂອງວໍ້ອອກມາໃຫ້ເຫັນ ແມ່ນບໍ່ສາມາດປິ່ນປົວໃຫ້ຫາຍດີໄດ້, ເຊິ່ງອັດຕາການຕາຍແມ່ນສູງເຖິງ 99%. ເຖິງແມ່ນວ່າພະຍາດວໍ້ຈະບໍ່ສາມາດປິ່ນປົວໃຫ້ຫາຍດີໄດ້, ແຕ່ພວກເຮົາສາມາດປ້ອງກັນບໍ່ໃຫ້ສັດ ແລະ ຄົນເປັນພະຍາດວໍ້ໄດ້ 100% ດ້ວຍການສັກວັກຊີນ, ເຊິ່ງແມ່ນທ່ານ ລຸຍ ປັດສະເຕີ ນັກປາດຊາວຝຣັ່ງເສດ ໄດ້ຄົ້ນພົບ ແລະ ຜະລິດຢາກັນພະຍາດວໍ້ເປັນຄັ້ງທຳອິດໃນປີ 1885. ນັບຈາກນັ້ນມາ, ຢາວັກຊີນກັນພະຍາດວໍ້ກໍໄດ້ຮັບການປັບປຸງ ແລະ ພັດທະນາທາງດ້ານປະລິມານ ແລະ ຄຸນນະພາບ, ເຊິ່ງໄດ້ມີການຊຸກຍູ້ສົ່ງເສີມການນຳໃຊ້ຢ່າງກວ້າງຂວາງໃນທົ່ວໂລກ, ເຮັດໃຫ້ອັດຕາການລະບາດຂອງພະຍາດວໍ້ຢູ່ໃນໂລກມີຈຳນວນຫຼຸດລົງເລື້ອຍໆ. ມາຮອດປັດຈຸບັນ, ມີຫຼາຍປະເທດກໍສາມາດກຳຈັດ ແລະ ປະກາດລົບລ້າງພະຍາດວໍ້ໃຫ້ໝົດໄປຈາກປະເທດຂອງຕົນຢ່າງສິ້ນເຊີງ, ເປັນຕົ້ນແມ່ນຈີນ, ເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ ແລະ ຫຼາຍປະເທດໃນເຂດເອີຣົບ ແລະ ອາເມລິກາ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ, ພະຍາດວໍ້ແມ່ນຍັງພົບເຫັນຢູ່ເປັນໄລຍະໃນຫຼາຍເຂດແຂວງໃນຂອບເຂດທົ່ວປະເທດ ແລະ ຍັງສືບຕໍ່ເປັນໄພຂົ່ມຂູ່ຕໍ່ສຸຂະພາບປວງຊົນ, ເຊິ່ງໄດ້ຖືກກຳນົດໃຫ້ເປັນໜຶ່ງໃນຫ້າພະຍາດຕິດຕໍ່ຈາກສັດສູ່ຄົນ ທີ່ເປັນບຸລິມະສິດສາເຫດຕົ້ນຕໍຂອງການເກີດພະຍາດຢູ່ໃນສັດ ແມ່ນຍ້ອນໝາ ແລະ ແມວຍັງບໍ່ໄດ້ຮັບການເອົາໃຈໃສ່ດູແລຈາກເຈົ້າຂອງສັດຢ່າງຈິງຈັງ ແລະ ຍັງບໍ່ໄດ້ຮັບການສັກຢາປ້ອງກັນຢ່າງທົ່ວເຖິງ ແລະ ອັດຕາການສັກຢາຍັງຕ່ຳ. ເຊິ່ງໃນໄລຍະ 8 ປີຜ່ານມາ, ການສັກຢາປ້ອງກັນສາມາດປະຕິບັດໄດ້ໂດຍສະເລ່ຍພຽງແຕ່ 100,000 ກວ່າໂຕຕໍ່ປີ, ຖ້າທຽບກັບສະຖິຕິໝາແມວຈຳນວນເກືອບ 900,000 ໂຕ, ແມ່ນເທົ່າກັບປະມານ 19% ເທົ່ານັ້ນ. ສຳລັບສະພາບການຕິດເຊື້ອພະຍາດໃນສັດແມ່ນເກີດຂຶ້ນທຸກໆປີ, ເຊິ່ງໃນ 8 ປີຜ່ານມາມີການກວດພົບເຊື້ອຢູ່ຫຼາຍແຂວງທີ່ມີການສົ່ງຕົວຢ່າງເຂົ້າມາກວດ ເປັນຕົ້ນແມ່ນ ແຂວງວຽງຈັນ, ຊຽງຂວາງ, ຫຼວງພະບາງ, ໄຊຍະບູລີ, ໄຊສົມບູນ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື. ຈາກຕົວເລກສະຖິຕິເກັບກຳໄດ້ໃຫ້ຮູ້ວ່າ ປະມານ 30 ຫາ 40% ຂອງຕົວຢ່າງທີ່ສົ່ງໄປກວດຢູ່ສູນວິໄຈພະຍາດສັດຂອງກົມລ້ຽງສັດ ແລະ ການປະມົງ ແມ່ນພົບເຊື້ອພະຍາດວໍ້. ສ່ວນການຕິດເຊື້ອພະຍາດໃນຄົນແມ່ນມີການລາຍງານວ່າ ໃນແຕ່ລະປີມີຄົນເສຍຊີວິດຍ້ອນພະຍາດວໍ້ຢ່າງໜ້ອຍ 3 ຫາ 5 ຄົນຕໍ່ປີ. ສາເຫດຕົ້ນຕໍຂອງການເກີດພະຍາດຢູ່ໃນຄົນແມ່ນຍ້ອນຖືກໝາ ຫຼື ແມວ ທີ່ຕິດເຊື້ອພະຍາດວໍ້ກັດ ຫຼື ຂູດ ຫຼື ເລຍ ແລ້ວບໍ່ໄດ້ຮັບການສັກຢາປ້ອງກັນຢ່າງທັນເວລາ ແລະ ຄົບຖ້ວນ. ທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທັງເປັນກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 21 ຕຸລາ 2025 ກ່ຽວກັບການກະກຽມຄວາມພ້ອມຂອງກຳມະການກອງເລຂາງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ພາຍຫຼັງທີ່ໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳມະການຝ່າຍຕ່າງໆ, ທາງກຳມະການກອງເລຂາພວກເຮົາກໍໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກງານຫຼັກຂອງພວກເຮົາແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພ້ອມນີ້, ພວກເຮົາຍັງເປັນໃຈກາງ, ສູນກາງ, ປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກງານຂອງກຳມະການແຕ່ລະຝ່າຍ. ພາຍຫຼັງທີ່ໄດ້ມີຂໍ້ຕົກລົງເລກທີ 02 ວ່າດ້ວຍການຕົກລົງແຕ່ງຕັ້ງກຳມະການຝ່າຍຕ່າງໆ, ກຳມະການກອງເລຂາເຮົາກໍແມ່ນໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງຕ່າງໆເນາະ ກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກຫຼັກໆຂອງພວກເຮົາກໍແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພວກເຮົາຍັງເປັນໃຈກາງ ຫຼືວ່າສູນກາງໃນການປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກຂອງກຳມະການຝ່າຍຕ່າງໆ. ສຳລັບຂໍ້ສະດວກແມ່ນ ພວກເຮົາກໍມີຫຼາຍພາກສ່ວນທີ່ປະກອບຢູ່ໃນກຳມະການກອງເລຂາ, ເຊັ່ນ ພວກເຮົາກໍຈະມີຜູ້ທີ່ມີປະສົບການໃນການຈັດງານກິລາມາກ່ອນເນາະ ຈາກກົມກິລາລະດັບສູງມາປະຈຳຢູ່ກຳມະການກອງເລຂາຂອງພວກເຮົາ, ຈະມີຫ້ອງວ່າການນະຄອນຫຼວງເນາະ ເຊິ່ງເປັນຜູ້ທີ່ວ່າອຳນວຍຄວາມສະດວກ ແລະ ຊ່ວຍຂັບເຄື່ອນວຽກຕ່າງໆ ຢູ່ໃນກອງເລຂາພວກເຮົາ ແລະ ນອກນັ້ນກໍຍັງມີພະນັກງານຈາກພາກສ່ວນຕ່າງໆເນາະ ທີ່ມີຄວາມຮູ້ປະສົບການມາຊ່ວຍພວກເຮົາ ແລະ ພວກເຮົາກໍໄດ້ຮັບການຊີ້ທິດແນວທາງຈາກປະທານຈັດງານຢ່າງເປັນປົກກະຕິ. ມາຮອດປັດຈຸບັນ ພວກເຮົາກຳລັງຈັດຕັ້ງປະຕິບັດການກະກຽມຈັດງານ ເຊິ່ງມີຄວາມພ້ອມ 90 ກວ່າສ່ວນຮ້ອຍ, ເຊິ່ງໃນຕໍ່ໜ້າຈະໄດ້ຕິດຕາມການຝຶກຊ້ອມຂອງນັກສະແດງ, ກຳມະການເປີດປິດງານ, ລາຍການສະແດງຕ່າງໆ, ການປັບປຸງສ້ອມແປງສະໜາມ ແລະ ອື່ນໆ. ສຳລັບນັກກິລາແມ່ນຈະສົ່ງເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ສຳລັບນັກກິລາ ຫຼືວ່າກ້ອນນັກກິລານະຄອນຫຼວງວຽງຈັນຂອງພວກເຮົາ ຖືວ່າພວກເຮົາຈະສົ່ງເຂົ້າຮ່ວມການແຂ່ງຂັນທັງໝົດ 33 ປະເພດກິລາເລີຍ. ມັນຂຶ້ນນຳປະເພດກິລາເນາະ, ມີຫຼາຍປະເພດກິລາຫັ້ນ ນັກກິລາເຮົາກໍແມ່ນໄດ້ເຂົ້ານອນສູນຝຶກຊ້ອມເປັນປົກກະຕິ, ແຕ່ບາງປະເພດກິລາຫັ້ນກໍຈະແມ່ນຝຶກຊ້ອມຜ່ານມືຖື ຫຼືວ່າໄປຝຶກຊ້ອມຢູ່ສະຖານທີ່ໃດໜຶ່ງ ຕາມສະຫະພັນທີ່ເພິ່ນມີສະຖານທີ່ຝຶກຊ້ອມ, ແຕ່ກໍບໍ່ໄດ້ນອນເຂົ້າສູນ. ກຳລັງໃຈຂອງນັກກິລາຂອງພວກເຮົາກໍແມ່ນ 90 ກວ່າເປີເຊັນແລ້ວເນາະ. ພວກເຮົາກໍມີຄວາມຄາດຫວັງເປັນເຈົ້າຫຼຽນຄຳ. ມີຫຼາຍປະເພດກິລາເນາະ, ແຕ່ລະສະຫະພັນເພິ່ນກໍກຳນົດໄວ້ວ່າຢ່າງໜ້ອຍຕ້ອງໄດ້ເທົ່າໃດຫຼຽນຄຳ ຫຼືວ່າຕ້ອງໄດ້ເທົ່າໃດຫຼຽນຄຳຂຶ້ນໄປເນາະ, ກໍຖືວ່າແຕ່ລະສະຫະພັນຈະມີຄາດໝາຍສູ້ຊົນຂອງຕົນ. ສຳລັບການລະດົມແນວຄິດຂອງນັກກິລານະຄອນຫຼວງພວກເຮົາແມ່ນ ພວກເຮົາໄດ້ພະຍາຍາມສຶກສາແນວຄິດຂອງນັກກິລາຂອງພວກເຮົາໃຫ້ຍຶດໝັ້ນວ່າເຮົາມີຄວາມຮັກນະຄອນຫຼວງເນາະ, ພວກເຮົາຫັ້ນພາກພູມໃຈທີ່ເຮົາໄດ້ເປັນຄົນນະຄອນຫຼວງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກກິລາທັງຫຼາຍເນາະ ທີ່ເປັນຕົວແທນຂອງນັກກິລານະຄອນຫຼວງເຂົ້າແຂ່ງຂັນ. ຂໍໃຫ້ບັນດານັກກິລາຂອງພວກເຮົາຈົ່ງແຂ່ງຂັນດ້ວຍນ້ຳໃຈນັກກິລາ, ດ້ວຍຄວາມຮັກນະຄອນຫຼວງ, ດ້ວຍຄວາມເປັນມືອາຊີບ ທີ່ເຮົາເຮັດດ້ວຍຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຕາງໜ້າໃຫ້ແກ່ກຳມະການກອງເລຂາ, ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ຂໍໃຫ້ພວກເຮົາໄດ້ຮ່ວມກັນເປັນເຈົ້າພາບທີ່ດີໃນການຮັບຕ້ອນ, ໃນການບໍລິການ ຫຼືວ່າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ, ຮັກສາຄວາມສວຍສົດງົດງາມເນາະ. ກໍຂໍແຮງໃຈແຮງກາຍນຳບັນດາທ່ານເນາະ ປະກອບສ່ວນໃນການເປັນເຈົ້າພາບທີ່ດີ. ສຳລັບນັກກິລາຂອງພວກເຮົາ ແລະ ຄູຝຶກ ກໍຂໍໃຫ້ຍຶດໝັ້ນໃນຫຼັກການກິລາ, ເຮັດແນວໃດໃຫ້ພວກເຮົາໄດ້ຮັບໄຊຊະນະ, ກໍຂໍຝາກຝັງນຳນັກກິລາຂອງພວກເຮົາເຈົ້າ. ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ແລະ ຈະດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ຈຶ່ງຈະປິດລົງ.